ແຫ້ງນະບໍ່ ກ້ອນຄຳກ້ອນເງິນເພິ່ນນີ້ເນາະ. ພີ່ນ້ອງເອີຍ ເອົາບຸນຄົງເພິ່ນ ປະເພນີທາງບ້ານພີ່ນ້ອງເອີຍ ກະຊິຄ້າຍໆກັນຢູ່ ທາງບ້ານເຮືອນບ່າວບຸນຄົງນີ້ພີ່ນ້ອງເອີຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກະຊິໄດ້ຂໍຈົບຄລິບ ໂດຍ ນະ ກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳ ໂດຍ ກິນມາແລ້ວກີ້ນີ້ ໂດຍ ດຽວຈັ່ງວ່າກັນໃໝ່ ໂດຍ ເນາະ ຄັກເລີຍນີ້ເນາະ. ມາຫຼາຍຢູ່ ໂດຍ ໂອ້ ຈັດໂຕະເຕັນມາສອງຊຸດເນາະ ເປັນສາມນະ ສາມບໍ່? ອັນໜຶ່ງ ເອົາມາອີກອັນໜຶ່ງ ເອົາໄວ້ໃສບັດນີ້? ເອົາໄວ້ຢູ່ ເອົາໄວ້ຂ້າງຫຼັງບໍ່? ໂດຍ ໂອ້ ໂດຍ ກິນເຂົ້າ ໂດຍ ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ກັບຫຍັງ? ກະດູກໝູ ໂອ້ ກັບກະດູກໝູ ໂດຍ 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 ເອົາ ກິນ ກິນ ໂດຍ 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 ເອົາ ກິນ ກິນກັນ ທອງ ກ້ອນທອງ ຜູ້ ຜັກບົ້ງນ້ອງໄຊອອກແລ້ວພີ່ນ້ອງເອີຍ. ອໍ ຍອດຜັກຂີ້ເຫຼັກກໍອ່ອນງາມມາເລີຍ. ອໍ ມົດມາເອົາຂອງເຈົ້າໄປບໍ່ໄດ້ເອົາ ນ້ອງໄຊເອີຍ. ມົດພີ່ນ້ອງເອີຍ ຄວາຍມົດນີ້ ຜັກບົ້ງ. ອີຫຍັງອັນນີ້ນະ ຄືມີສີເຫຼື້ອມ ສີເງິນ ສີທອງນຳບັດນີ້ ກ້ອນເງິນກ້ອນຄຳບໍ່? ໂດຍ ອໍ ເອົາ ສະບາຍດີເດີ ໂດຍ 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 ໂອ້ ທອງບາດນີ້ ຫາບຮອບເຮືອນຫັ້ນບໍ່ນີ້ນະ? ໂດຍ ນັ້ນນະ ໂອ້ ມາແລ້ວເພິ່ນກໍເກັບເງິນເກັບທອງ ຄັກອີ່ຫຼີພີ່ນ້ອງເອີຍ ໂດຍ ໂດຍ ເຮົາຊິໄດ້ເຫັນພິທີຂຶ້ນເຮືອນເນາະ ໂດຍ ທາງພູມິພາກເຮົາເນາະ ເຕັມລະບົບນະ ມື້ອື່ນເນາະ ໂດຍ ເຕັມລະບົບ ບໍ່ເຄີຍເຫັນມາກ່ອນແນ່ນອນນີ້ພີ່ນ້ອງເອີຍ ແມ່ນ ມີໄກ່ຂັນອີກເດ້ເນາະ ໂດຍ ມີເບິດ ໄກ່ຜູ້ໂອ້ ໄກ່ທົ່ງ ໄກ່ເຖົ້າ ອີ່ຫຍັງກໍເວົ້າກັນໄປ ຕີປີກຕ່ຳໆນະມື້ອື່ນນີ້ ມີທອງ ມີທອງກັບເງິນເນາະ ກ້ອນເງິນກັບກ້ອນຄຳ ກ້ອນເງິນກັບກ້ອນຄຳ ເຫຼືອງເຮີຢູ່. ເອົາ ສີດຫຼາຍແລ້ວ ເອົາ ເປັນຈັ່ງໃດ ເປັນຈັ່ງໃດ ເພິ່ນກຳລັງເອົາກ້ອນເງິນກ້ອນຄຳມາກຽມໄວ້ ກ້ອນຄຳມັນກໍງ່າຍ ໄປຊິເຮົາກໍເສກກັນເນາະ ເສກກັນນະ ເນາະ ສີດເອົາໂລດຕິ ກ້ອນເງິນກ້ອນຄຳ ໄປຫຼາຍບ່ອນຍັງເຫັນຫຼາຍອັນເນາະເຮີ້ຍເນາະ ຍັງບໍ່ເຄີຍເຫັນເທື່ອໄດ້ ເປັນ ຄັ້ງແລກໄດ໋ນີ້ພີ່ນ້ອງເອີຍ ເນາະ ອັນນີ້ເອົາໃສ່ກ່ຽວກັບພິທີພາຂວັນອີ່ຫຍັງຊີ້ບໍ່? ຕອນແຫ່ເດ້ວ່າແມ່ນ ຫາບເດ້ ຫາບເງິນຫາບຄຳຂຶ້ນເຮືອນ ຫາບເງິນຫາບຄຳຂຶ້ນເຮືອນ ຄັກກະດີນີ້ເນາະ ຊິເຫັນມື້ອື່ນນີ້ແຫຼະ ເສຍແຕ່ວ່າຄຳມັນຢາກເຫຼືອງແຮງໜ້ອຍໜຶ່ງເນາະ ຄຳ 150 ຄຳແທ້ ເພິ່ນກໍເອົາມັນແທ້ ຄຳດິບບໍ່? ຄຳດິບບໍ່? ບໍ່ ແຕ່ວ່າເພິ່ນຊື້ມາຜິດນີ້ນະ ມັນຊິມີຢູ່ຕົວທອງດີໆນະ ໂດຍ ເອົາຫາຕົວນັ້ນແຫຼະບໍ່ມີນະ ອັນນີ້ເຫຼືອງ ອັນນີ້ມັນເຫຼືອງ ອັນນີ້ເຫຼືອງ ເຫຼືອງ ອັນນີ້ສີເຫຼືອງ ເຫຼືອງອາລ່າມ ແທນສີເຫຼືອງເອົາ ບໍ່ເປັນຫຍັງກໍໄດ້ຢູ່ ແຕ່ວ່າເພິ່ນກໍຊິເອົາຄັກແທ້ນະ ແຕ່ວ່າສີເງິນນີ້ໄດ້ແລ້ວເນາະ ສີເງິນຫາໄດ້ ຈັບໄດ້ບໍ່? ໄດ້ ມັນແຫ້ງແລ້ວ ອ້າວ ພີ່ນ້ອງ ເງິນເພາະ ບໍ່ຢາກຕິດ ໄດ້ແລ້ວນີ້ກະ ຊ່າງເປັນເນາະພີ່ນ້ອງເນາະ ຊິແຫຼະເພິ່ນເວົ້ານະ ຄັນບໍ່ໄດ້ໄປເຫັນຫຼາຍບ້ານກໍມັນບໍ່ມີຄວາມຮູ້ເພີ່ມອີກກັນເດ້ພີ່ນ້ອງ ປະເພນີເນາະ ເຕັມຫຼັກສູດເດ້ ບໍ່ຕຽງໃນມື້ອື່ນ ເຕັມລະບົບ ບໍ່ ການແຫ່ການຫຍັງນີ້ຄົບສູດມື້ອື່ນນະ ຈັກໂມງຫັ້ນນະບັດນີ້? 6 ໂມງ 6 ໂມງຕອນເຊົ້າເດ້ ໂດຍ ຕື່ນຕັ້ງແຕ່ຕີ 5 ຂ້ອຍຊິເອົາໝອນເອົາສາດ ຂ້ອຍຊິເອົາໝອນເອົາສາດມານອນຢູ່ນີ້ບໍ່? ຊິມານອນຢູ່ພີ້ວ່າ ວ່າໄລ່ວ່າ ນອນຢູ່ພີ້ເດີເຈົ້າເດີ ບໍ່ຕື່ນບໍ່ທັນຂ້ອຍ ໂດຍ ໂດຍ ມານອນຢູ່ນີ້ກໍໄດ້ນະ ຕອນແຫ່ນັ້ນ 6 ໂມງ ຜູກແຂນນະ 9 ເດ້ ຜູກແຂນປະມານ 8 ນີ້ແຫຼະ 8 ຫຼື 9 ນີ້ແຫຼະ ໂດຍ ໂດຍ ແຕ່ໂຕນັ້ນນີ້ທຳມະດາຢູ່ນະ ໂດຍ ຍວນໆກັນຢູ່ເກົ່າ ແຕ່ໂຕແຫ່ຕິ ໂດຍ ເວົ້າງ່າຍກໍດຸ້ນ ງົວຂີ້ຕານະ ແຫ່ກໍໄດ້ ຢ້ານລະວັງໂລດແຖວນີ້ ເອົາອອກເດີ ໄມ້ຕອກຢ້ານລົ້ມທັບ. ຍັງອັນແບບວ່າຕື່ນຂຶ້ນມາສີຫູສີຕາຍັງມົວມອງຢູ່ເນາະ. ບໍ່ ຄຳວ່າມັນກໍຄືເພິ່ນຜູ້ເຮັດວຽກເຮັດງານນະ ມັນກໍບໍ່ໄດ້ວ່າຕື່ນນັ້ນໄດ໋ ຄື ໂດຍ ງານດອງງານຫຍັງຢູ່ບ້ານເຮົາແລ້ວບໍ່ໄດ້ນອນເລີຍ. ແມ່ນ ແຕ່ທ່ຽງ ແຈ້ງມາ ທ່ຽງ ຕຽມເລີຍ ທ່ຽງຄືນນະ ເຄື່ອນເລີຍນະ. ໂດຍ ຄືກັນກັບບ້ານເຮົາຫັ້ນແຫຼະ ພໍຊິແຈ້ງໆ ໜ້ອຍໜຶ່ງກໍໂປກໂປກເປກ ໜຶ້ງເຂົ້າໜຶ້ງນ້ຳ ແລ້ວນີ້ຄືກັນ ເພິ່ນຊິບໍ່ໄດ້ນອນດອກ. ເບິ່ງກ່ອນ ນີ້ກໍມາຕຽມໄວ້ເບິດແລ້ວເນາະ. ເຕັນເບບີ ຢູ່ ຖ້າຮອດມື້ມັນກໍຄົນມານີ້ປະມານ ເປັນເຕັນໂຕະຕັ້ງ ເຈົ້າວ່າໃສ່ແຕ່ມື້ແລງນີ້ມັນຈັກນີ້ບໍ່? ເອີ ເພິ່ນກໍຄົບງານກັນ ຄົບງານນະ ບໍ່ໄດ້ນອນເລີຍບໍ່? ນອນຄືກັນແຫຼະ. ນອນຄືກັນເນາະ. ເຮັດແລ້ວນີ້ມານອນແລງໆ ນີ້ ຕອນດຶກໆ ນີ້ຕື່ນເນາະ. ແມ່ນ ປະມານບ່າຍ 2 ບ່າຍ 3 ເນາະ. ແມ່ນແຫຼະ ປະມານບ່າຍ. ອໍ ເຂົ້ານ້ອງເອັດກໍມາແລ້ວເນາະ. ໂດຍ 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 ມາ ເດີນເຂົ້າບໍ່? ເດີນເຂົ້າແລ້ວ ເບິ່ງ ຫາເບິ່ງວິທີການກະກຽມຂອງເພິ່ນ. ໂດຍ ເບິ່ງໄດ້ຮູບແບບພີ່ນ້ອງເອີຍ. ໂອ້ ທາງນີ້ເຮັດຫຍັງຊະນີ້? ໜຶ້ງເຂົ້າບໍ່? ໃຊ້ເຂົ້ານະ. ອໍ ໜຶ້ງໄວ້ເບິດແລ້ວບໍ່ນີ້? ໂອ້ ໜຶ້ງເບິດເລີຍ. ໂອ້ ເອີ ເພິ່ນໜຶ້ງໃສ່ໃນນີ້ເລີຍ ແບບຄືບ້ານເຮົາເລີຍນີ້. ໂອ້ ພີ່ນ້ອງ ໂອ້ ຄວັນກຸບ ສະບາຍດີ ສະບາຍດີ. ມາຊ່ອຍວຽກຊ່ອຍງານຄືກັນເນາະ. ຫອມເນາະ ເພິ່ນໜຶ້ງໃສ່ກັບ ເອົາໃບຕອງກ້ວຍຮອງພີ່ນ້ອງ ຫອມ. ໜຶ້ງໃສ່ແບບນີ້ເລີຍບໍ່? ຄັກໆ ພີ່ນ້ອງ ໂອ້ ຄຶກຄື້ນອີ່ຫຼີເນາະພີ່ນ້ອງເອີຍ. ຄັກໆໆ ເຮືອນນ້ອງໄຊນີ້ພີ່ນ້ອງເອີຍ. ໃສ ໂອ້ ເພິ່ນປິດໄວ້ແລ້ວໂຕນີ້ເນາະ. ໜຶ້ງໄວ້ມື້ອື່ນພຸ້ນບໍ່ນີ້ນະ? ໜຶ້ງ ໂອ້ ໜຶ້ງໄວ້ມື້ນີ້ເລີຍບໍ່? ແນ່ ໜຶ້ງໄວ້ຕຽມໄວ້ມື້ອື່ນບໍ່ນີ້ນະ? ໂດຍ. ມັນຊິບໍ່ເຢັນບໍ່? ບໍ່. ຮ້ອນແນວນີ້ເດ້. ໂດຍ. ບໍ່ ມັນມີສະກຸນ. ໂອ້ ປິດໄວ້ເລີຍເນາະ. ມັນເຫື່ອມັນບໍ່ອອກບໍ່? ເຫື່ອມັນບໍ່ຍ່ອຍຊະໆ ບໍ່? ມັນຮ້ອນ. ລໍລຸ້ນກັນເບິ່ງມື້ອື່ນ. ໂດຍ ແລະເຂດ ຊິເປັນຈັ່ງ ໂດຍ ແຕ່ລະເຂດແບບບໍ່ຄືກັນພີ່ນ້ອງ. ຄືເຂດ ບັດທາງເຮົາບັດປະມານຕີ 1 ທ່ຽງຄືນເນາະ. ແມ່ນໆ ໜຶ້ງເຂົ້າໜຶ້ງນ້ຳ. ອັນນີ້ໜຶ້ງກະກຽມແບບນີ້ເລີຍ. ເອີ ສະກົດໃນເກາະຈ້າງລ່າງຈັ່ງນີ້. ຊ່ວຍໜຶ່ງເບິ່ງ. ໃນຈ້າງສະກົດກໍແນວໃນ ໃນຈ້າງແບບໃນ ໃນຈ້າງແບບໃນ ຫັ້ນໃນຈ້າງແບບໃນ. ຄັກອີ່ຫຼີນີ້ພີ່ນ້ອງ ເພິ່ນເຮັດນີ້ເນາະ. ຈັດເຕັມລະບົບ ມີຫາບເງິນຫາບຄຳນຳມື້ອື່ນນີ້ພີ່ນ້ອງເອີຍ. ຖືວ່າຄັ້ງແລກເລີຍທີ່ເຫັນພີ່ນ້ອງ. ງານໃຫຍ່ຂະໜາດເນາະ. ໂດຍ. ເປັນວັດ ໂອ້ ແລ້ວແບບເປັນວັດ. ເບິ່ງ ຂຶ້ນເບິ່ງພາບກ່ອນ. ເອີ ຂ້ອຍກໍຍັງບໍ່ທັນເຫັນໄດ໋ ຂ້ອຍກໍ ໂດຍ ຂຶ້ນເບິ່ງນຳກ່ອນ ຂ້ອຍກໍ. ໃສ ນ້ອງວາຍ ສະບາຍດີເດີ ນ້ອງວາຍເດີ. ອໍ ນ້ຳພີ່ນ້ອງເອີຍ. ໂດຍ. ໃສ ຄືມືດແທ້? ເປັນກ້ວຍ ເປັນ ໃຊ້ຟ້າຂວັນນະ. ເອີ ຟ້າຂວັນຢູ່ພີ້ພີ່ນ້ອງເນາະ. ມັນຄືບໍ່ຫ່ຽວເນາະ. ໂອ້ ຜ້າຂວັນຢາງ. ບໍ່ໄດ້ແມ່ນອັນນັ້ນ. ຜ້າຂວັນຢາງ. ຜ້າຂວັນຢາງ. ສະບາຍດີນ້ອງໃບເນາະ. ຜ້າຂວັນນ້ອຍພີ່ນ້ອງເນາະ. ໂດຍ. ນີ້ແຫຼະ. ງາມໆ ພີ່ນ້ອງເອີຍ. ຜູກແຂນເນາະ. ພີ່ນ້ອງເນາະ ຂຶ້ນບ້ານໃໝ່ເນາະ ໃສ່ຫຍ້າເຕັມເນາະ. ໂດຍ. ນີ້ແຫຼະພີ່ນ້ອງເນາະ. ທາງນ້ອງໄຊເນາະພີ່ນ້ອງ. ນ້ອງໄຊ ນ້ອງດາວ. ນ້ອງໄຊ ນ້ອງດາວ ບ່າວບຸນຄົງ. ບ່າວບຸນຄົງ. ຄົນອາດຊິມາຫຼາຍພໍສົມຄວນເນາະ. ໂອ້ ຖືວ່າຫຼາຍເດ້ ເພາະວ່າເພິ່ນເຊົ່າເຕັນ ເຕັນກໍໄດ້. ໂອ້ ນ້ຳທາງໃຜນີ້ເນາະ. ໜ້າຈະເປັນທາງບ່າວຕູນບໍ່ ເອົາມານີ້ນະ. ແມ່ນບໍ່? ແມ່ນບໍ່? ເຈົ້າຈື່ແລ້ວບໍ່ບັດນີ້? ໃຜນີ້ນະ? ບໍ່ຮູ້. ນີ້ເດ້ຊະ ໄລ ບ່າວໄລ ບ່າວໄລ ເມື່ອກີ້ນີ້ໄລ ຈື່ບໍ່? ນີ້ ໃຜ? ນີ້ເດ້ຊະ? ບໍ່ຮູ້ດອກ ບໍ່ຮູ້ ເພາະວ່າຍັງບໍ່ໄດ້ ຈື່ແຕ່ບ່າວໄລເນາະ. ອໍ ໂດຍ ກໍເຮົາກໍມາເຂົ້າຫານ້ອງໆເພິ່ນ ບ່າວຍາວ ບ່າວໄລ ແລ້ວກໍມີບ່າວຕູນ ໃຜອີກ? ແລ້ວກໍເບິດແຫຼະ. ໂອ້ ຍັງບໍ່ຈື່ເພິ່ນເນາະ. ບ່າວລາວສະຕູດິໂອເດີ. ບ່າວລາວ ບ່າວນ້ອຍ ບ່າວນ້ອຍຊຽງລາຍ ບ່າວນ້ອຍຊຽງລາຍ ຊຽງລາຍ ແຕ່ວ່າເປັນຄົນລາວ ບໍ່ໄດ້ຢູ່ຊຽງລາຍ ບໍ່ໄດ້ຢູ່ຊຽງລາຍ ຢູ່ຊຽງລາຍຊື່ໆ ນະ ພີ່ນ້ອງ ນ້ອງໄວເນາະ. ໂດຍ ຜູ້ທາງນ້ອງຊາຍກໍລົງໄປຮັບເອົາຊອງນຳບ່າວຕຽນ ທີ່ວ່າ ໂດຍ ແມ່ຄ້າອາລົມດີເພິ່ນ ໂດຍ ຝາກມາເນາະ ພີ່ນ້ອງ. ໂດຍ ຝາກມາຄ້ຳຄູນເຮືອນໃໝ່ນຳເນາະ ເຮືອນໃໝ່ນຳນ້ອງຊາຍເພິ່ນ ພີ່ນ້ອງ ເພິ່ນວ່າ ຢູ່ທາງບ້ານເຈົ້າກໍມີບໍ່ແນວນີ້ ຈັດງານແນວນີ້ນ້ອງ ນ້ອງໄວ? ມີຢູ່ເນາະ. ກິນດອງກໍມີແບບດຽວກັນເນາະ. ງານແຕ່ງງານຫຍັງກໍຄືກັນນີ້ແຫຼະເນາະ. ໂດຍ ງານຂຶ້ນບ້ານໃໝ່ກໍໜ້າຊິຄືກັນນີ້ແຫຼະ. ແມ່ນໆ ຄັກໆ ບາງເຂດບາງພື້ນທີ່ອາດຊິແບບແຕກຕ່າງກັນເລັກນ້ອຍ ໂດຍ ພີ່ນ້ອງເນາະ ແບບວ່າ ຄືແບບນີ້ແຫຼະ ເຮົາມາແລ້ວເຫັນບ່າວບຸນຄົງເພິ່ນພົ່ນ ໂດຍ ສີ ພີ່ນ້ອງເນາະ ພົ່ນສີ ໂດຍ ໃສ່ກ້ອນຫີນ ມີກ້ອນທອງ ກ້ອນເງິນ ກ້ອນຄຳ ກ້ອນເງິນ ກ້ອນຄຳ ພີ່ນ້ອງເນາະ ກ້ອນເງິນກ້ອນຄຳ ພີ່ນ້ອງເນາະ. ໂດຍ ນ້ອງໄວກໍເຄີຍເຫັນຢູ່ບໍ່ ເພິ່ນເຮັດແບບນີ້ນະ ພົ່ນກ້ອນຫີນເປັນເງິນເປັນຄຳນີ້ ບໍ່ເຄີຍເຫັນບໍ່? ມື້ອື່ນເຈົ້າຫາບເດີ ມື້ອື່ນເດີ ເຈົ້າຫາບ ແຕ່ງໂຕໃສ່ຊຸດງາມໆເດີ ມື້ອື່ນເດີ ແຕ່ເຊົ້າໆ. ບໍ່ມີບໍ່? ເຈົ້າຍັງບໍ່ມີບໍ່? ເພາະວ່າມີຊຸດງາມເນາະ ຢືມທາງນ້ອງໄຊໃສ່ກ່ອນເດີ ທາງນ້ອງໄຊວ່າຊິໃຫ້ຢືມຢູ່. ນ້ອງໄຊລາວມີຢູ່ ໂດຍ ຢືມຂອງນ້ອງໄຊໃສ່ກໍໄດ້. ນ້ອງໄຊວ່າຊິໃຫ້ຢືມຢູ່ ເວົ້າກັນວານນີ້ເນາະ. ໄປ ສາລົງໄປຂ້າງລ່າງອີກກ່ອນພີ່ນ້ອງເນາະ. ໄປ ດຽວນ້ອງໄວເຈົ້າຊິເຮັດຫຍັງຢູ່ບໍ່ນີ້? ບໍ່ໄດ້ເຮັດຫຍັງບໍ່? ຄືເຂົ້າອີ່ຫຍັງເພິ່ນກໍໜຶ້ງແລ້ວເລີຍນະພີ່ນ້ອງ. ໄວອີ່ຫຼີເນາະ. ໂອ້ ເພິ່ນຕຽມໄວ້ເລີຍພີ່ນ້ອງ. ກະກຽມຕັ້ງແຕ່ມື້ນີ້ໄປເລີຍເນາະ. ຄືເພິ່ນໜຶ້ງໄວ້ໃນກອງໂຟມ ຄືແບບເພິ່ນໜ້າຊິເຄີຍໜຶ້ງຫັ້ນແຫຼະ ຄິດວ່າເນາະ ບ່າວໄລເນາະ. ແມ່ນໆໆ. ເພາະວ່າເພິ່ນເອົາໃສ່ໂຟມ ກອງໂຟມເດ້ພີ່ນ້ອງ. ເອົາລະຢ້ານມັນເຫື່ອອອກ ເຫື່ອຫຍັງອອກ ຢ້ານແບບວ່າມັນເປື່ອຍເນາະ. ເປື່ອຍນະ. ແຕ່ວ່າເພິ່ນວ່າບໍ່ເປັນຫຍັງເພິ່ນນະ. ເປັນຫຍັງແຫຼະເນາະ ແບບວ່າ ໂດຍ ແຕ່ລະເຂດເພິ່ນອາດຊິແບບ ເຮັດເນາະ ພີ່ນ້ອງເນາະ. ໄປ ໃສ່ນ້ອງໄວ ລົງໄປເດີ ນ້ອງໄວ ສະບາຍດີ ໂດຍ ໂດຍ ສະບາຍດີນ້ອງໄວ ໂດຍ. ໂອ້ ພີ່ນ້ອງ ເສຍແຕ່ພື້ນທີ່ໃນນີ້ມັນບໍ່ກວ້າງປານໃດພີ່ນ້ອງ. ຄັນພື້ນທີ່ກວ້າງແນ່ນີ້ ປ້າ ຄັກແລ້ວນີ້ ຕໍ່ກັນເລີຍເນາະ. ພື້ນທີ່ມັນບໍ່ຄ່ອຍໄດ້ປານໃດພີ່ນ້ອງເອີຍ. ນີ້ໂຕະຕັ່ງເພິ່ນຕຽມມາພີ່ນ້ອງເອີຍ. ຄັກໆ ພີ່ນ້ອງເອີຍ. ໂອ້ ກ້ອນຄຳເພິ່ນແຫ້ງນະບໍ່? ກ້ອນຄຳກ້ອນເງິນເພິ່ນນີ້ເນາະ. ພີ່ນ້ອງເອີຍ ເຮົາເປັນຄົງເພິ່ນ ປະເພນີທາງບ້ານພີ່ນ້ອງເອີຍ ກະຊິຄ້າຍໆກັນຢູ່ ທາງບ້ານເຮືອນບ່າວບຸນຄົງນີ້ພີ່ນ້ອງເອີຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກໍຊິໄດ້ຂໍຈົບຄລິບ ໂດຍ ນະ ກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳ ໂດຍ ກິນມາແລ້ວກີ້ນີ້ ໂດຍ ດຽວຈັ່ງວ່າກັນໃໝ່ ໂດຍ ຄັກເລີຍນີ້ເນາະ. ມາຫຼາຍຢູ່ ໂດຍ ໂອ້ ຈັດໂຕະເຕັນມາສອງຊຸດເນາະ ເປັນສາມນະ ສາມບໍ່? ເອົາມາອີກອັນໜຶ່ງ ເອົາໄວ້ໃສບັດນີ້? ເອົາໄວ້ຢູ່ ເອົາໄວ້ຂ້າງຫຼັງບໍ່? ໂດຍ ໂອ້ ໂດຍ ກິນເຂົ້າ ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ກັບຫຍັງ? ກະດູກໝູ ໂອ້ ກັບກະດູກໝູ ໂດຍ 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 ເອົາ ກິນ ກິນ ໂດຍ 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 ເອົາ ກິນ ກິນກັນ ທອງ ກ້ອນທອງກັບກ້ອນເງິນ ແຕ່ອັນນີ້ມັນທອງມັນຕ່າງເນາະ ອັນນີ້ມັນເປັນສີເຫຼືອງ ແມ່ນສີເຫຼືອງ ບໍ່ແມ່ນສີທອງ ໂດຍ ສີທອງມັນຕ້ອງເປັນສີ ນັ້ນ ກະໄດ້ຢູ່ ໄດ້ຢູ່. ເນາະ ຄັກໆໆ ພີ່ນ້ອງເອີຍ ເຕັມລະບົບເລີຍເນາະ. ອີກອັນໜຶ່ງຊິໄວ້ພຸ້ນເນາະ. ໂດຍ. ຄັກກະເດ້ນີ້ ຂຶ້ນເຮືອນບ່າວບຸນຄົງນີ້ພີ່ນ້ອງເອີຍ ຖືວ່າເວົ້າຄົນມາຫຼາຍເນາະ ເຮົາກໍຕ້ອງຕຽມພ້ອມ. ເຂົ້າຄືບໍ່ເຫັນໄອ້ມາໄວ້ສອງຖັງບໍ່? ໂດຍ ສອງສອບ ສອງກະສອບເລີຍ. ໂດຍ 100 ໂລ 100 ໂລ 100 ກິໂລ ພີ່ນ້ອງເອີຍ ເຂົ້າຮະເນາະ ພີ່ນ້ອງເອີຍ ຊິເກັບເຕັມໂດຍ ບໍ່ໄດ້ຕັດແລ້ວເດີ ຂີ້ໝ້ຽງກິນແລ້ວ. ໂດຍ ສະບາຍດີເດີ. ໂດຍ ໂດຍ ໂດຍ. ເປັນມາໄດ້ເດືອນແລ້ວ. ອໍ ໂດຍ ເຕັມຖ້ວຍຢູ່. ສະໜິມກິນເບິດລະ. ສະໜິມເກາະເບິດແຫຼະ ອັນນັ້ນເດີ. ໜູເຂົ້າໄປກັດໄອ້ສາຍຟືນສາຍໄຟເບິດລະ. ຕັ້ງແຕ່ ມີແລ້ວເນາະ ໝ່ອງເຮົາປິດເປີດເດ້. ຕັ້ງແຕ່ຕັດຢູ່ບ້ານຊາວແກ້ວພຸ້ນກໍແລ້ວເລີຍ. ໝ່ອງໄອ້ຈິ້ມໃສ່ຫົວທຽນຫັ້ນເດ້. ມາຢູ່ເໜືອລະ ເຮົາບໍ່ໄດ້ຕະ ໂດຍ ບໍ່ໄດ້ລົງຈັກຕົ້ນ ຕົ້ນໄມ້ກໍໄດ້ ບໍ່ໄດ້ລົງເລີຍ. ໂດຍ ໂຍ ຊິເອົາຂຶ້ນມາກໍນ້ຳມັນຍ່ອຍຢູ່ ຢ້ານໝູ່ບໍ່ໃຫ້ໃສ່ລົດມາ. ອ້າວ ເຈົ້າກໍເອົານ້ຳມັນອອກກ່ອນແຫຼະ. ນ້ຳມັນດິນຍ່ອຍຢູ່. ເຈົ້າກໍມີຂວດຢູ່ເນາະ. ເອົານ້ອງ ຫ້ອງນ້ອງໄວມາໜ່ອຍໄປຫາ. ໄວໆ ກິນເຂົ້າແລ້ວ. ລຸງເລີມ ເອີຍ ມາກິນເຂົ້າ. ແມ່ ກິນເຂົ້າ. ມາ ມາ ລຸງມາ. ຊິເອົາກ່ອນ ມາເດີ ມາເດີ. ກ່ອນ ກ່ອນກໍອີບກ່ອນ. ມາ. ໂອ້ ຂ້ອຍຊິເປັນຄົນກິນຄັ້ງແລກເດີ. ຄົນແລກ. ຄົນແລກແຮງມາເລີຍເນາະ. ຄົນແລກ ຂ້ອຍເປັນເຈົ້າພາບເອງ. ແມ່ນ. ມາ ມາ ນ້ອງໃບ. ມາຫຼ້າ ມານັ່ງມາ. ເອົ້າ ບັດຫັນຫຼັງແລ້ວບັດ. ແມ່ນ ຄືຫັນຫຼັງໄປເດີໄດ້ນະ ຍຳໝາກຫີນບໍ່? ໄປໃສນະ? ໄປຫົດສວນ. ໂອ້ ໂອ້ ຄືດຸແທ້. ກ່ອນ ພັກແລ້ວ ເຮັດນຳກັນ. ແລ້ວຄືດຸແທ້. ໄປຫົດສວນ. ເພິ່ນກິນອີ່ມແລ້ວເນາະພີ່ນ້ອງ. ຢູ່ບ້ານນີ້ເຄີຍເຮັດຢູ່ບໍ່ລະ? ເຄີຍຢູ່ເນາະ. ເຈົ້າຄືບໍ່ຖອດເກີບ? ບໍ່ໄດ້ໃສ່ໄມຊ້ຳພີ່ນ້ອງເອີຍ ທາງນ້ອງໃບເພິ່ນເວົ້າຄ່ອຍໆ. ຜັກຫຍັງອັນນີ້ນະ? ບໍ່ຮູ້ຊ້ຳ. ທາງນ້ອງໃບເພິ່ນບໍ່ໄດ້ປູກພີ່ນ້ອງເອີຍ ເພິ່ນກໍເລີຍບໍ່ຮູ້. ເອົາຂີ້ແບ້ມາໃສ່ລະ. ພີ່ນ້ອງ ຢູ່ບ້ານກໍປູກຢູ່ບໍ່? ຢູ່ບ້ານກໍມີເຊບໍ່ລະ? ມີບໍ່? ເຈົ້າເຄີຍລົງບໍ່ນ້ຳເຊຢູ່ນີ້? ເຈົ້າເຄີຍໄປລະບໍ່? ທາງນ້ອງໄຊເຄີຍພາໄປລະບໍ່? ເຊຢູ່ບ້ານເຈົ້າກໍມີບໍ່ແບບນັ້ນ? ບໍ່ມີ. ອໍ ໝ່ອງທີ່ວ່າບ່າວບຸນຄົງພາໄປຫາປາແຫຼະພີ່ນ້ອງເອີຍ ເຊນັ້ນແຫຼະ. ແຕ່ວ່າບ້ານເຈົ້າບໍ່ມີເນາະ. ໂອ້ ອີ່ຫຍັງເດ້ທາງນ່ະ? ໂອ້ ພີ່ນ້ອງເອີຍ ໂທ້ ຮຶບ ຫົດຄູ່ມື້ບໍ່ນີ້ນະ? ໂດຍໆ ຜູ້ຜັກບົ້ງນ້ອງໄຊອອກແລ້ວພີ່ນ້ອງເອີຍ. ອໍ ຍອດຜັກຂີ້ເຫຼັກກໍອ່ອນງາມມາເລີຍ. ອໍ ມົດມາເອົາຂອງເຈົ້າໄປບໍ່ແລ້ວນ້ອງໄຊເອີຍ. ມົດພີ່ນ້ອງເອີຍ ຄວາຍມົດນີ້. ຜັກບົ້ງອອກຄັກອີ່ຫຼີ ຜັກບົ້ງນີ້. ຈັກໜ້ອຍກໍເລີຍຕົ້ມໃສ່ມາມ່າແລ້ວນີ້ພີ່ນ້ອງເອີຍ. ໂອ້ ຢູ່ເທິງນີ້ເດ້ຊະ ປູກຫຍັງນີ້ນະ ອອກແລ້ວບໍ່? ໝາກແຕງບໍ່ນີ້ນະ? ອໍ ອອກແລ້ວພີ່ນ້ອງເອີຍ ອອກເບິດແລ້ວເນາະ ໄວອີ່ຫຼີ. ໝາກກ້ວຍນີ້ຊິຫາຍໄປໃສລະ? ສຸກແລ້ວບໍ່ໝາກກ້ວຍຢູ່ນີ້ນະ? ໃຜເອົາໄປນີ້? ເຈົ້າກັບນ້ອງບໍ່? ໂອ້ ເອົາຊະເນາະ ດຽວໃຫ້ທາງນ້ອງເພິ່ນຫົດຜັກຫົດຫຍ້າກ່ອນພີ່ນ້ອງເອີຍ. ໂອເຄຊະເນາະພີ່ນ້ອງເນາະ ສຳລັບຄລິບນີ້ກະທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງບ່າວໄລເນາະພີ່ນ້ອງ. ສຳລັບຄລິບນີ້ກະໄປແລ້ວພີ່ນ້ອງ ສຳບາຍດີເດີເນາະພີ່ນ້ອງ. ໄປ ທາງນ້ອງເພິ່ນຕັກນ້ຳຢູ່ພີ່ນ້ອງເອີຍ.